ທ່ານຜູ້ຊົມ, ມື້ນີ້ພົບກັບຊ່ອງສາລະໜ້າຮູ້ເນາະ. ມື້ນີ້ຊ່ອງສາລະໜ້າຮູ້ຂອງເຮົາຈະນຳສະເໜີກ່ຽວກັບ ສອນກ່ຽວກັບການຕັດຕໍ່. ການຕັດຕໍ່ກໍຈະມີຫຼາຍຮູບແບບ, ແຕ່ມື້ນີ້ເຮົາຈະມາສອນໃນຮູບແບບຂອງໂປຣແກຣມ KineMaster. ໂປຣແກຣມນີ້ຖືວ່າຄົນນິຍົມເປັນສ່ວນຫຼາຍເນາະ, ແລ້ວກໍມັນກໍໃຊ້ງ່າຍສະບາຍສຳລັບການຕັດຕໍ່. ມື້ນີ້ຈະສອນກ່ຽວກັບການຕັດຕໍ່ ແລ້ວກໍການເອົາສຽງເພງໃສ່ເນາະ. ຈະເປັນຈັ່ງໃດນັ້ນ ໄປຮັບຊົມກັນໄດ້ເລີຍ. ນີ້ເນາະ ໂປຣແກຣມກໍຈະເປັນ KineMaster ໂອເຄ. ນີ້ເຂົ້າມາໜ້າຂອງມັນ. ສຳລັບໂປຣແກຣມນີ້ເນາະ ສຳລັບຍີ່ຫໍ້ Android ສາມາດດາວໂຫຼດໄດ້ທາງ App Store ເນາະ Google App Store. ສ່ວນ iOS ແມ່ນສາມາດໂຫຼດໄດ້ທາງແອັບທີ່ມັນເປັນຂອງ iOS ຫຼື iPhone ເນາະ, ມັນກໍຈະມີຂຶ້ນມາ ໂດຍສະເພາະເຮົາຂຽນໄປວ່າ KineMaster ມັນກໍຈະອອກມາ. ສຳລັບການທີ່ເຮົາຈະຕັດຕໍ່ ຫຼືວ່າສ້າງວິດີໂອໃໝ່ ເຮົາເຂົ້າໄປທີ່ຮູບບວກນີ້ເນາະ, ຮູບບວກທາງກາງໃຫຍ່ໆເລີຍ, ກົດເຂົ້າໄປປຸບ ມັນກໍຈະໃຫ້ເຮົາເລືອກຂະໜາດກ່ອນ ວ່າເຮົາຈະເອົາຂະໜາດເທົ່າໃດ, ເອົາທາງນອນ, ທາງຕັ້ງ ຫຼືວ່າເຄິ່ງກາງ. ແຕ່ວ່າແນະນຳໃຫ້ເອົາໂຕ 16.9 ເນາະ, ມັນຈະເຮັດໃຫ້ເຮົາຍ່ຽງມາເຕັມຈໍ ເບິ່ງງ່າຍໂຕນີ້. ນີ້ ມັນກໍຈະອອກໜ້າຕາມາແບບນີ້. ສຳລັບໃຜທີ່ບໍ່ມີຮູບ ບໍ່ມີຫຍັງ ເຮົາຢາກຕັດຕໍ່ ເຮົາເຂົ້າມານີ້ ເຂົ້າໄປ. ຖ້າໃຜທີ່ບໍ່ມີຕົວຢ່າງ ຈະໃຫ້ເຂົ້າແນວນີ້ເນາະ. ນີ້ ອັນນີ້ແບັກກຣາວ ເຮົາຈະເອົາແບັກກຣາວອັນໃດມາຕັດຕໍ່ງ່າຍໆ ຕົວນີ້ ແລ້ວກໍຄລິກໃສ່ ແລ້ວມັນກໍຈະອອກມາໂຊນີ້ເລີຍ. ອັນນີ້ເຮົາເອີ້ນວ່າ ເຮົາຈະເຮັດໜ້າປົກກ່ອນເນາະ. ສົມມຸດຕົວຢ່າງ ເອົາມາອີກສອງຮູບ ນີ້ ສາມຮູບ. ຫຼັງຈາກທີ່ເຮົາເລືອກຮູບພາບສຳເລັດແລ້ວ ມັນກໍຈະບອກເນາະ, ທາງດ້ານນີ້ມັນຈະບອກວິນາທີວ່າໄດ້ຈັກວິ. ອັນນີ້ມັນຈະໄດ້ຢູ່ 13.5 ວິ ລິນດາ. ຫຼັງຈາກທີ່ເຮົາເຮັດແລ້ວແລ້ວ ເຮົາກໍກົດໝາຍຖືກຢູ່ເບື້ອງຂວາມືທາງເທິງສຸດ ຕຶບ. ນີ້ ນີ້ຍັງບໍ່ທັນໄດ້ຫຍັງເພີ່ມໃສ່. ເວລາສົມມຸດເຮົາເຮັດແລ້ວແລ້ວ ເຮົາຈະລອງກົດເບິ່ງ ຕຶບ ນີ້ ມັນກໍຈະຫຼິ້ນໃຫ້ເຮົາ. ນີ້ ມັນກໍຈະຂ້າມໄປແບບນີ້. ອັນນີ້ຄືເຮົາຍັງບໍ່ທັນໄດ້ໃສ່ຫຍັງເລີຍ. ຖ້າເຮົາຢາກໃສ່ບາດນີ້ ມື້ນີ້ຈະສອນຕັດຕໍ່ ແລ້ວກໍການປະກອບສຽງເພງເນາະ. ເຮົາກົດເຂົ້າຮູບເພງ ນີ້ ກົດເຂົ້າຮູບເພງ ມັນກໍຈະມາເພງທີ່ເຮົາດາວໂຫຼດເອົາໄວ້. ນີ້ ເຮົາເຊບເພງໄວ້ບ່ອນໃດເຮົາກໍຈື່. ສຳລັບມື້ນີ້ຈະເອົາເພງ ດຽວເບິ່ງກ່ອນ ເພາະວ່າໂຫຼດເອົາໄວ້ລະ. ຈັກຢູ່ໃສນໍເພງນີ້. ດຽວຫາເພງກ່ອນເດີ ແປັບໜຶ່ງທ່ານຜູ້ຊົມ. ເພງປະກອບ ເອົາເພງນີ້ນະ ເພງພາສາອັງກິດ. ສົມມຸດເຮົາກົດເຂົ້າມາແລ້ວ ເຂົ້າເພງເນາະ ມັນກໍຈະເປັນອັນນີ້. ແລ້ວເຮົາກົດເຂົ້າຮູບໝາຍບວກນີ້ເນາະ ບວກເພງ ຕຶບ ມັນກໍຈະມາຢູ່ນີ້ໃຫ້ເຮົາເລີຍ. ສົມມຸດຖ້າເຮົາຢາກຍ້າຍເພງ ເຮົາຄລິກຈຶ້ງກັບເພງ ຄລິກໃສ່ເພງ ມັນກໍຈະເປັນສີເຫຼືອງຂຶ້ນ. ເຮົາຄລິກຈຶ້ງໄວ້ ແລ້ວກໍຫຍັບຂຶ້ນມາໃຫ້ມັນເທົ່າກັນກັບອັນນີ້ເນາະ. ນີ້ ສົມມຸດເພງມັນຍາວໂພດ ເຮົາກໍຄລິກເພງປຸບ ນີ້ ເຮົາກໍຈັບນີ້ໄວ້ ເຮົາຈະຕັດເພງອອກ ເພາະວ່າມັນຍາວໂພດເນາະ. ທ່ານຜູ້ຊົມ ເຮົາກົດຕົວນີ້ຕຶບ ມັນຈະຖາມເຮົາວ່າ ຈະຕັດເບື້ອງຊ້າຍ ຫຼືເບື້ອງຂວາເນາະ. Left ແມ່ນຊ້າຍ right ແມ່ນຂວາ. ຕັດຕຶບ ນີ້ມັນກໍຈະອອກໄປ ມັນກໍຍັງແຕ່ສັ້ນເຂົ້າມາ. ຫຼັງຈາກທີ່ເຮົາຕັດແລ້ວ ຫຼືວ່າເຮົາຢາກຈະແຍກເພງເນາະ ເຮົາຢາກຈະແຍກເພງ ເຮົາກົດມານີ້ປຶບ ເຮົາບໍ່ຢາກໃຫ້ມັນມີເພງຢູ່ບ່ອນທາງກາງ ເຮົາກົດນີ້ ຕຶບ ມັນຈະແຍກເພງໃຫ້ເຮົາ ເຮົາກໍຍ້າຍມັນ ນີ້ ຫຼັງຈາກເຮັດແລ້ວແລ້ວ ເຮົາລອງມາຟັງເບິ່ງມັນຊິເປັນແນວໃດ. ຢຸດ ແລ້ວກໍມັນຈະເປັນແບບນີ້ເນາະ. ນີ້ແມ່ນການໃສ່ເພງ ໃສ່ຮູບ. ອັນນີ້ ນີ້ບໍ່ເອົາເທື່ອເນາະ ເຮົາຈະສອນກ່ຽວກັບການຕັດເພງ ຫຼືວ່າຕັດຕໍ່. ສົມມຸດເຮົາບໍ່ເອົາອັນນີ້ເນາະ ເຮົາສາມາດຕັດອອກໄດ້. ສົມມຸດເຮົາຈະເອົາມັນໜ້ອຍໜຶ່ງ ເຮົາກົດ ເຮົາຈະເອົາເຄິ່ງໜຶ່ງຊະ ມັນ ແຕ່ວ່າມັນຍາວໂພດ ເຮົາກະເຂົ້າຮູບນີ້ຕັດປຸບ ມັນກໍຈະໃຫ້ເຮົາເລືອກຄືກັນ ວ່າເຮົາຈະເອົາເບື້ອງຊ້າຍ ຫຼືວ່າເບື້ອງຂວາ. ຖ້າເຮົາຊິເອົາເບື້ອງຂວາເນາະ ເຮົາກໍຄລິກຕຶບ ນີ້ເບື້ອງຊ້າຍກໍຈະອອກໄປ. ຫຼັງຈາກທີ່ເຮົາກົດແລ້ວ ເຮົາຢ່າລືມ ຫ້າມລືມເນາະທ່ານຜູ້ຊົມ ກົດໝາຍຕິກ ນີ້ມັນກໍຈະໄດ້. ອັນນີ້ກໍເປັນຕັດອັນທີ່ງ່າຍ ຖ້າເຮົາຢາກຂະຫຍາຍອອກກໍໄດ້ເຊັ່ນກັນເນາະ. ນີ້ ຫຼັງຈາກເຮົາຈິ້ມ ຮູບພາບມັນຈະເປັນສີເຫຼືອງ ເຮົາສາມາດຂະຫຍາຍມັນອອກໄດ້. ນີ້ ເຮົາສາມາດດຶງອອກໄດ້ ແລ້ວກໍຫຍັບເຂົ້າໄດ້. ສຳລັບການຕັດຕໍ່ພາບ ຫຼືວ່າຕັດຕໍ່ວິດີໂອ ມັນກໍງ່າຍໆເຊັ່ນດຽວກັນ. ໂປຣແກຣມນີ້ໃຊ້ງ່າຍ. ຫຼັງຈາກທີ່ເຮົາເຮັດສຳເລັດແລ້ວ ເຮົາກໍກົດໝາຍຕິກ. ນີ້ເປັນການຕັດຕໍ່ພາບ ແລະ ການໃສ່ສຽງ. ຫຼັງຈາກທີ່ເຮົາເຮັດສຳເລັດ ເຮົາກໍກົດອອກມານີ້ ກົດລູກສອນທີ່ມັນໃຫ້ອອກໄປ ມັນກໍຈະມາໜ້ານີ້. ເຮົາຢາກໂຫຼດໄວ້ໃນໂທລະສັບເຮົາ ເຮົາເຮັດນີ້ມັນຍັງບໍ່ທັນໄດ້ໂຫຼດເທື່ອເນາະທ່ານຜູ້ຊົມ. ເຮົາຢາກໂຫຼດ ເຮົາກົດເຂົ້າອັນທີ່ມັນມີສາມຈ້ຳນີ້ເນາະ ເຫັນບໍ່? ທີ່ມີສາມຈ້ຳນີ້ ກົດເຂົ້າໄປຕຶບ ບາດໜຶ່ງ ແລ້ວກໍລໍຖ້າ. ອັນນີ້ແມ່ນເຮົາຈະເລືອກຂະໜາດ ຄວາມແຈ້ງ ຄວາມຄົມຊັດຂອງວິດີໂອ ສາມາດ Full HD ໄດ້ເນາະ 1800 ມັນກໍຈະກິນເນື້ອທີ່ຫຼາຍ. ຖ້າສຳລັບ ຄິດວ່າປະມານ 720 ນີ້ກໍໜ້າຈະພໍດີລະ ແຈ້ງ. ອັນນີ້ເຮົາສາມາດເລືອກຄວາມຄົມຊັດທີ່ສຸດໄດ້ນີ້ເນາະ. ເຮົາຈະເອົາສູງເອົາຫຼາຍສ່ຳໃດ ເຮົາກໍເລືອກຕາມໃຈເຮົາ. ຫຼັງຈາກທີ່ເຮົາເລືອກພາບຫຍັງສຳເລັດແລ້ວ ເຮົາກົດເຂົ້າມາທີ່ Export ເນາະ Export EXPORT ກົດເຂົ້າໄປປຸບ ມັນກໍຈະອັບໂຫຼດໃຫ້ເຮົາ. ມັນກໍຈະອັບໂຫຼດວິດີໂອ ແລ້ວມັນກໍຈະໄປຢູ່ວິດີໂອໃນໂທລະສັບເຮົາ ເຮົາສາມາດເບິ່ງໄດ້. ສຳລັບການສອນມື້ນີ້ກໍຖືວ່າສຳເລັດເສັດສິ້ນໄປແລ້ວ. ຢ່າລືມຝາກກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໄປ ໃນຊ່ອງສາລະໜ້າຮູ້ Channel. ຢ່າລືມກົດໄລກົດຕິດຕາມເດີທ່ານຜູ້ຊົມ. ຂໍຂອບໃຈທີ່ຮັບຊົມ. ເຮົາຈະລົງຄລິບຕໍ່ໄປໃນການສອນເຮັດອັນໃດ ແມ່ນຖ້າຕິດຕາມກັນໄດ້ເລີຍ. ຂໍຂອບໃຈ.